ສິ່ງທີ່ຂາດບໍ່ໄດ້ໃນການຂັບລົດສົ່ງອາຫານຢູ່ໃນປະເທດສະຫະລັດອາເມລິກາ. ສະບາຍດີອີກເທື່ອໜຶ່ງກັບບ່າວລາວໃນຕ່າງແດນ. ມື້ນີ້ເຮົາຊິພາໄປເບິ່ງວ່າອຸປະກອນໃນການສົ່ງເຄື່ອງ ຫຼືວ່າສົ່ງອາຫານໃນອາເມລິກາ ເຮົາຈະໃຊ້ຫຍັງແດ່ໃນການເປັນສິ່ງທີ່ເຮົາຈະຕ້ອງມີ ແລະກະສິ່ງທີ່ເຮົາຂາດບໍ່ໄດ້. ແນວຫູໂທລະສັບ ສຳລັບຂ້ອຍຈະມີຢູ່ ແລະກະສິ່ງທີ່ຂາດບໍ່ໄດ້ກໍຄືນ້ຳດື່ມທີ່ເຮົາຕ້ອງຕິດລົດໄປ. ສິ່ງຕໍ່ມາກໍຄືຖົງເກັບອາກາດ ເກັບຄວາມຮ້ອນ ຄວາມເຢັນ. ເຮົາສາມາດເອົາກະຕ່າເນາະ ກະຕ່າແມ່ນໃສ່ເຄື່ອງ. ແລະສິ່ງຕໍ່ມາກໍຄືໄຟສາຍເນາະ ໄຟສາຍ. ຕໍ່ມາອີກທີ່ຂາດບໍ່ໄດ້ກໍຄືເຈວລ້າງມືເນາະ ເປັນແຮນ. ແລະສິ່ງທີ່ຂາດບໍ່ໄດ້ກໍຄືເຊຣາເວເນາະ moisturizing lotion ແປວ່າແນວທາກັນແດດ ແລະສິ່ງສຳຄັນທີ່ຂາດບໍ່ໄດ້ກໍຄືພະພຸດທະຮູບເນາະ. ພະພຸດທະຮູບນີ້ ສຳລັບຂ້າພະເຈົ້ານີ້ຄືຂາດບໍ່ໄດ້ ສຳລັບຜູ້ອື່ນຈະມີບໍ່ມີກໍແລ້ວແຕ່. ອັນນີ້ແມ່ນຄວາມເຊື່ອຂອງຊາວພຸດເນາະ. ເມື່ອມີພະພຸດທະຮູບທີ່ຕິດລົດຕິດໄປນຳເຮົາ ກໍຈະເປັນທີ່ຍຶດໜຽວ ສາມາດປົກປ້ອງຄວາມອັນຕະລາຍ ບໍ່ໃຫ້ເກີດຄວາມອັນຕະລາຍແກ່ການເດີນທາງຂອງເຮົາເນາະ ຄວາມເຊື່ອຊື່ໆເນາະ. ແລະນີ້ແມ່ນສິ່ງນີ້ທີ່ວ່າເຮົາຂາດບໍ່ໄດ້ອີກອັນໜຶ່ງ ກໍຄືລໍ້ຍູ້ເຄື່ອງ ເວລາເຮົາຈະຂຶ້ນໄປອາພາດເມັນເນາະ ຮັບຂອງໜັກ. ສິ່ງທີ່ຂາດບໍ່ໄດ້ທ້າຍທີ່ສຸດນີ້ກໍຄືລົດ ຫຼືວ່າເປັນຍານພາຫະນະໃນການຂົນສົ່ງ.